ມ່ບ້ານຢູ່ແມ່ນບໍ່? ມາສະໝັກງານແມ່ບ້ານກັບທາງບໍລິສັດຂອງເຮົາ ມີງານຫຼາກຫຼາຍໃຫ້ເລືອກເດີ ແລະ ມື້ນີ້ຈະມາແຈ້ງງານພີ່ນ້ອງຄືເກົ່າເດີ ມີເຂົ້າມາຢູ່ເກົ້າງານເດີ. ໜ້າງານທີໜຶ່ງຈະເປັນງານແມ່ບ້ານພີ່ລ້ຽງນ້ອງ ບ່ອນເຮັດງານນີ້ແມ່ນຢູ່ວົງວຽນໃຫຍ່ ນາຍຈ້າງໃຫ້ເງິນເດືອນ 13,000 ມີນາຍຈ້າງຢູ່ສີ່ຄົນ ມີໝາໜຶ່ງໂຕເນາະ ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 1 ປີ ດູແລທຸກຢ່າງໃນສວນຂອງນ້ອງ. ສ່ວນໜ້າງານທີສອງຈະເປັນແມ່ບ້ານຢູ່ປະຈຳ ເງິນເດືອນ 12,000 ບ່ອນເຮັດງານນີ້ແມ່ນຢູ່ພະລາມ 6 ມີເຈົ້ານາຍສາມຄົນ ມີແມ່ບ້ານຢູ່ແລ້ວໜຶ່ງຄົນ ຂໍຄົນທີ່ຢູ່ຮ່ວມກັບຄົນອື່ນໄດ້. ສ່ວນໜ້າງານທີສາມຈະເປັນແມ່ບ້ານຢູ່ປະຈຳອີກ ເງິນເດືອນ 12,000 ບ່ອນເຮັດງານນີ້ແມ່ນຢູ່ພຸດທະມົນທົນສາຍ 2 ມີເຈົ້ານາຍສອງຄົນ ມີແມວໜຶ່ງໂຕເດີ ຂໍຄົນທີ່ບໍ່ຢ້ານແມວ ແລ້ວກໍຂໍຄົນທີ່ບໍ່ແພ້ຂົນສັດເນາະ. ສ່ວນໜ້າງານທີສີ່ຈະເປັນແມ່ບ້ານພີ່ລ້ຽງນ້ອງ ເງິນເດືອນ 15,000 ເຖິງ 16,000 ບ່ອນເຮັດງານນີ້ແມ່ນຢູ່ສຸຂຸມວິດ 71 ມີເຈົ້ານາຍຢູ່ສາມຄົນ ບໍ່ມີສັດລ້ຽງ ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 5 ປີ ດູແລທຸກຢ່າງໃນສວນຂອງນ້ອງເລີຍ. ສ່ວນໜ້າງານທີຫ້າຈະເປັນແມ່ບ້ານພີ່ລ້ຽງນ້ອງ ເງິນເດືອນ 15,000 ເຖິງ 18,000 ບ່ອນເຮັດງານນີ້ແມ່ນຢູ່ເຊັນທັນຊິດລົມເນາະ ມີເຈົ້ານາຍຢູ່ຫົກຄົນ ບໍ່ມີສັດລ້ຽງ ຂໍຄົນທີ່ເວົ້າພາສາອັງກິດໄດ້ ມີນ້ອງສອງຄົນ ອາຍຸ 2 ປີກັບ 3 ປີ ດູແລທຸກຢ່າງໃນສວນຂອງນ້ອງ. ສ່ວນງານດູແລຜູ້ສູງອາຍຸ ເງິນເດືອນ 15,000 ບ່ອນເຮັດງານນີ້ແມ່ນຢູ່ສຸຂຸມວິດ 34 ມີເຈົ້ານາຍຢູ່ສາມຄົນ ບໍ່ມີສັດລ້ຽງ ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ ເປັນຜູ້ຊາຍອາຍຸ 96 ປີເນາະ ດູແລທຸກຢ່າງໃນສວນຂອງຜູ້ສູງອາຍຸ. ສ່ວນງານແມ່ບ້ານຢູ່ປະຈຳອີກ ເງິນເດືອນ 12,000 ບ່ອນເຮັດງານນີ້ແມ່ນຢູ່ລາຊະພຶກ ມີເຈົ້ານາຍຢູ່ ສະຖານທີ່ເຮັດວຽກ ເປັນແມ່ບ້ານຮ້ານອາຫານເນາະ ກໍຄືເຂົ້າງານ 10 ໂມງ ເລີກງານ 19 ໂມງ 00 ນາທີ. ສ່ວນງານແມ່ບ້ານຢູ່ປະຈຳອີກຢູ່ລາດພ້າວ ມີເຈົ້ານາຍຢູ່ໜຶ່ງຄົນ ແຕ່ວ່າຕ້ອງຕື່ນຕີ 3 ມາເຮັດກັບເຂົ້າ ແຕ່ຕອນກາງເວັນນະ ເຮົາສາມາດພັກໄດ້ນະ ແຕ່ຕ້ອງຕື່ນຕີ 3 ເດີ. ສ່ວນງານສຸດທ້າຍເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 13,000 ເຖິງ 16,000 ບ່ອນເຮັດງານນີ້ແມ່ນຢູ່ລຽບດ່ວນລາມອິນທາ ມີເຈົ້ານາຍສາມຄົນ ມີໝາໜຶ່ງໂຕ ຕ້ອງດູແລ ແລ້ວກະໃຫ້ອາຫານໝາ ພາໝາຍ່າງຫຼິ້ນເດີ. ສຳລັບຜູ້ໃດທີ່ຢາກໄດ້ງານທີ່ຂ້ອຍອ່ານໄປນີ້ ແມ່ນເຂົ້າມາກອກໃບສະໝັກໄດ້ເລີຍເດີ. ຕອນນີ້ກຳລັງຮັບຈຳນວນຫຼາຍເລີຍເນາະ. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້ ມື້ໜ້າຈະມາແຈ້ງງານອີກເດີ. ສຳລັບມື້ນີ້ສະບາຍດີ.